ເຮົາຊິມາເວົ້າເລື່ອງຄວາມສະດວກ ຫຼືວ່າຂໍ້ສະດວກຂອງການໃຊ້ຊີວິດຢູ່ໃນຄ້າຍຂອງພວກເຮົາເນາະ. ຂໍ້ສະດວກມັນກໍມີຫຼາຍຢ່າງຢູ່ ກໍຄືເລື່ອງໄຟເລື່ອງນ້ຳ ເຮົາໄດ້ໃຊ້ເປັນອິດສະຫຼະເນາະ. ກໍມີແຕ່ເຮົາໄດ້ຊື້ນ້ຳກິນນີ້ແຫຼະ ນ້ຳກິນ ນ້ຳອັນແຕ່ງກິນ ຕົ້ມໝີ່ຕົ້ມນັ້ນເນາະ ກໍມີໄດ້ຈ່າຍເອງ. ຕົກເດືອນໜຶ່ງກໍຖືກຜູ້ລະ 100,000 ກໍບໍ່ກາຍ 100,000 ເນາະ ກໍປະມານ 80-90 ພັນ. ຊ່ວງນີ້ກໍຊ່ວງຍາມໜາວນີ້ກໍຄ່ອນຂ້າງຈະໃຊ້ບໍ່ຫຼາຍປານໃດ ແຕ່ວ່າຊ່ວງຍາມຮ້ອນນີ້ກໍຖືວ່າໃຊ້ຫຼາຍຢູ່ 60-70 ພັນນີ້ ບໍ່ແມ່ນ 100,000 ນີ້ ສ່ຳນັ້ນເນາະ. ນອກຈາກຂໍ້ສະດວກທີ່ກ່າວມານັ້ນ ແລ້ວກໍຍັງມີອັນອື່ນເນາະ ກໍຄືເສົາອາທິດກໍໄດ້ອອກນອກ ໄດ້ໄປເນາະ ອອກຕອນເຊົ້າ 7 ໂມງກໍເຂົ້າມາຕອນແລງກໍບໍ່ກາຍ 6 ໂມງເນາະ. ນອກຈາກນັ້ນກໍຍັງໄດ້ພັກກຸດເນາະ ພັກເຕດ ແລ້ວກໍພັກແລງ. ອາທິດໜ້າອາທິດເນີນີ້ 2 ອາທິດນີ້ກໍຊິໄດ້ກັບບ້ານລະ ພັກເຕດ. ຂໍ້ຫຍຸ້ງຍາກກໍຄືເວລາພັກນີ້ກໍເຂົາເຈົ້າຊິບໍ່ມີລົດເມືອສົ່ງເມືອຕ້ອນເຮົາເນາະ ເຮົາກໍໄດ້ຈ່າຍເງິນເອງ ໄດ້ຈ້າງລົດເອງ. ຖືກສຸດຊ່ວງເຕດນີ້ກໍຫຼາຍ ກໍຖືວ່າຫຍຸ້ງຍາກ ມີຄວາມຫຍຸ້ງຍາກພໍສົມຄວນ ເພາະວ່າຫາລົດນີ້ຫາໄດ້ຍາກເນາະ ແທບຈະບໍ່ມີເລີຍ. ແຕ່ວ່າຄັນບໍ່ຈອງກ່ອນນີ້ຈະບໍ່ມີລົດ ຈະບໍ່ໄດ້ເມືອເນາະ. ນອກຈາກນັ້ນແລ້ວກໍຍັງມີ ຄັນຊິທຽບກັບນັກຮຽນກຳປູເຈຍເນາະ ທີ່ວ່າຮຽນນຳກັນ ເຂົາເຈົ້າກໍຢູ່ໃກ້ໆນີ້ເນາະ ກໍບໍ່ໄດ້ໄກ ຖືວ່າເຂົາກໍມີຂໍ້ໄດ້ປຽບ ຫຼືວ່າມີຂໍ້ສະດວກຫຼາຍກວ່າເຮົາ ເພາະວ່າເຂົາເຈົ້າຊິຈ້າງລົດເມືອຮອດດ່ານເນາະ ຈະມີລົດຈາກກະຊວງປ້ອງກັນປະເທດຂອງເຂົາເຈົ້າຊິມາຮັບມາຕ້ອນຢູ່ດ່ານ ແລ້ວກໍເມືອ. ກໍຖືວ່າສະດວກຂອງເຂົາເນາະ ຄວາມສະດວກຂອງເຂົາ ແຕ່ວ່າເຮົາກໍສົມທຽບເຂົາບໍ່ໄດ້ເນາະ ເຮົາກໍເປັນເຮົາ ເຂົາກໍເປັນເຂົາເນາະ.